ບາຍດີອາຈານ, ນ້ອງຊື່ນາງ ເພັດສະໄໝ ວົງສຸຄຳ, ນັກສຶກສາການແພດປີ 1. ມື້ນີ້ນ້ອງຈະມາກວດລະບົບຫາຍໃຈ. ສະບາຍດີເອື້ອຍ, ນ້ອງຂໍສອບຖາມປະຫວັດເອື້ອຍກ່ອນ ເອື້ອຍແດ່ເດີ. ເອື້ອຍຊື່ຫຍັງແດ່? ຊື່ແອນນາ. ອາຍຸຈັກປີລະ? 25 ປີ. ຢູ່ບ້ານໃດ? ບ້ານທ່ານານ. ໂດຍ ສາເຫດທີ່ເອື້ອຍເຂົ້າມາໂຮງໝໍນີ້ມີອາການຫຍັງເນາະ? ໄອ. ໂອ້ ເອື້ອຍໄອໄດ້ຈັກມື້ແລ້ວ? ສີ່ມື້ແລ້ວ. ໄອເວລາໃດ? ເວລາກາງຄືນບໍ່ ຫຼືວ່າເວລາຕອນເຊົ້າ ຫຼືວ່າຕອນເພນ? ຕອນກາງຄືນ. ໄອແບບຕັ້ງໃຈບໍ່ ຫຼືບໍ່ຕັ້ງໃຈ? ບໍ່ຕັ້ງໃຈ. ໄອເປັນບາງຄັ້ງບໍ່ ຫຼືວ່າໄອເປັນປະຈຳ? ໄອເປັນບາງຄັ້ງ. ໂອ້ ໄອມີຂີ້ສະເຫຼດບໍ່ ຫຼືວ່າໄອແຫ້ງ? ໄອມີຂີ້ສະເຫຼດ. ຂີ້ສະເຫຼດມີສີໃດ? ສີຂຽວ. ໂອ້ ມີກິ່ນເໝັນບໍ່? ບໍ່ມີ. ເວລາເອື້ອຍໄອອອກມາແລ້ວຂີ້ສະເຫຼດຫັ້ນຫຼາຍຢູ່ບໍ່? ບໍ່ຫຼາຍປານໃດ. ເອື້ອຍໄອເທື່ອໜຶ່ງນີ້ຈັກນາທີ? ບໍ່ຮອດນາທີ. ເອື້ອຍໄອເປັນບາດບໍ່ ຫຼືວ່າໄອເປັນຊຸດ? ໄອເປັນບາດ. ໂອ້ ເວລາເອື້ອຍໄອ ເອື້ອຍມີອາການເຈັບໜ້າເອິກບໍ່? ບໍ່. ໂອ້ ບໍ່ມີເນາະ. ເອື້ອຍເຮັດແນວໃດຈຶ່ງເຮັດໃຫ້ໄອຂອງເອື້ອຍຫຼຸດລົງ? ກິນນ້ຳອຸ່ນ. ໂອ້ ແລ້ວໄອເພີ່ມຂຶ້ນເດ ເອື້ອຍເຮັດແນວໃດຈຶ່ງເຮັດໃຫ້ມີອາການໄອເພີ່ມຂຶ້ນ? ມາເປີດພັດລົມນອນ. ໂອ້ ໂດຍ ນອກຈາກໄອແລ້ວ ເອື້ອຍຍັງມີອາການອື່ນຮ່ວມອີກບໍ່? ບໍ່ມີ. ໂດຍ ເອື້ອຍເຄີຍເປັນພະຍາດກ່ຽວກັບລະບົບຫາຍໃຈບໍ່? ເປັນພວກວັນນະໂລກ ພວກປອດບໍ່? ບໍ່ເຄີຍ. ບໍ່ເຄີຍເນາະ. ຄົນໃນຄອບຄົວເອື້ອຍເດ ເຄີຍບໍ່? ບໍ່ເຄີຍຄືກັນ. ໂອ້ ເອື້ອຍເຄີຍສູບຢາບໍ່? ບໍ່ເຄີຍ. ເຫຼົ້າເບຍເດ ເອື້ອຍເຄີຍກິນຢູ່ບໍ່? ກິນ. ເອື້ອຍເຄີຍແພ້ຢາຢູ່ບໍ່? ບໍ່ເຄີຍ. ໂອ້ ຫຼັງຈາກນັ້ນເຮົາກໍຈະມາສັງເກດເບິ່ງຄົນເຈັບເນາະ. ເຮົາຈະສັງເກດເບິ່ງເຍື່ອເມືອກຕາ, ສັງເກດເບິ່ງປີກດັງ, ສັງເກດເບິ່ງໂສວ່າແຫ້ງຫຼືບໍ່, ສັງເກດເບິ່ງລີ້ນວ່າເປື້ອນຫຼືບໍ່. ແລ້ວເຮົາກໍຈະມາສັງເກດເສັ້ນເລືອດຢູ່ຄໍເນາະວ່າຟູຫຼືບໍ່, ສັງເກດເບິ່ງຕົນໂຕວ່າຈ່ອຍບໍ່, ເຫຼືອງບໍ່ ຫຼືວ່າຜອມບໍ່. ນ້ອງຂໍອະນຸຍາດກວດເອື້ອຍເດີ. ໃຫ້ເອື້ອຍເນາະ ໜຶ່ງ ສອງ ສາມ ເດີ. ໜຶ່ງ ສອງ ສາມ ໜຶ່ງ ສອງ ສາມ ໜຶ່ງ ສອງ ສາມ. ໂດຍ ເອື້ອຍກອດໜ້າເອິກເດີ ແລ້ວຫາຍໃຈເຂົ້າເລິກໆ ໂດຍ ຫາຍໃຈເຂົ້າ. ໂດຍ ຕໍ່ໄປເຮົາກໍຈະມາຂໍຟັງສຽງຕັນເນາະ ກັບສຽງໂຄ່ງ. ໂດຍ ເດີເອື້ອຍ. ສຳລັບການກວດລະບົບຫາຍໃຈຂອງພວກເຮົາກໍເບິດພຽງສ່ຳນີ້ເນາະ. ໂດຍ ຂໍຂອບ